ຈົ້າເຄີຍຮູ້ບໍ່ວ່າ ການຮຽນຮູ້ທີ່ແທ້ຈິງບໍ່ໄດ້ເລີ່ມຕົ້ນຈາກການເປີດໜັງສື, ແຕ່ເລີ່ມຕົ້ນຈາກການຕັ້ງຄຳຖາມ. ຖ້າຈະບອກວ່າປະເທດທີ່ມີລະບົບການສຶກສາທີ່ດີທີ່ສຸດໃນໂລກ ພັດບໍ່ມີວຽກບ້ານ, ບໍ່ມີການສອບເສັງ ແລະ ບໍ່ມີແຮງກົດດັນ, ເຈົ້າຈະເຊື່ອບໍ່? ມື້ນີ້ Insight Style ມັນຈະພາພວກເຈົ້າໄປເບິ່ງວ່າປະເທດຟິນແລນ ເຂົາເຈົ້າສ້າງລະບົບການສຶກສາທີ່ດີທີ່ສຸດໃນລະດັບໂລກໄດ້ຈັ່ງໃດ ແລະ ປະເທດອື່ນຄວນຮຽນຮູ້ຫຍັງຈາກປະເທດຂອງເຂົາເຈົ້າ. ຟິນແລນຕິດອັນດັບທັອບ 5 ຂອງໂລກໃນການຈັດອັນດັບປີຊາ ຫຼື ເອີ້ນວ່າໂຄງການປະເມີນຜົນນັກຮຽນນານາຊາດ ຂອງອົງການເພື່ອຄວາມຮ່ວມມືທາງເສດຖະກິດ ແລະ ການພັດທະນາ. ນັກຮຽນໃນຟິນແລນຈະຮຽນແຕ່ 4 ຫາ 5 ຊົ່ວໂມງຕໍ່ມື້, ເຊິ່ງສ່ວນຫຼາຍແລ້ວຈະເນັ້ນກິດຈະກຳ, ຈະບໍ່ມີວຽກບ້ານເກືອບຕະຫຼອດປີ ຫຼື ກິດຈະກຳອື່ນເພື່ອໃຫ້ນັກຮຽນໄດ້ຮຽນຮູ້ໂດຍຕົວເອງ. ໃນຟິນແລນບໍ່ມີການສອບເສັງກາງພາກ, ທ້າຍພາກ, ແຕ່ຜົນທີ່ໄດ້ຮັບດີເກີນຄາດ. ຟິນແລນລົດການບັງຄັບ, ເພີ່ມພື້ນທີ່ໃຫ້ນັກຮຽນທຸກຄົນໄດ້ຄົ້ນຫາຕົວເອງ. ລະບົບຄູ, ຄູເປັນຫົວໃຈສຳຄັນຂອງການສຶກສາ. ລະບົບຂອງເຂົາເຈົ້າບໍ່ແມ່ນເພື່ອສ້າງນັກສອບເສັງທີ່ເກັ່ງ, ແຕ່ເພື່ອສ້າງນັກຄິດ, ນັກແກ້ໄຂບັນຫາທີ່ດີ. ເຊິ່ງໃນຟິນແລນ, ຄູທຸກຄົນຕ້ອງຈົບລະດັບປະລິນຍາໂທຂຶ້ນໄປ. ຄູຄືຫົວໃຈສຳຄັນຂອງການສຶກສາ ແລະ ການຈະໄດ້ເປັນຄູໃນຟິນແລນນັ້ນ ຈະຕ້ອງຜ່ານການສຳພາດ ແລະ ການຄັດເລືອກຢ່າງເຂັ້ມງວດ ເພື່ອໃຫ້ໄດ້ຮັບຄູທີ່ດີທີ່ສຸດໃຫ້ແກ່ນັກຮຽນນັກສຶກສາ ແລະ ຍັງເປັນໜຶ່ງໃນອາຊີບທີ່ມີກຽດ ແລະ ໄດ້ຮັບຄວາມເຊື່ອຖືຫຼາຍທີ່ສຸດ. ໂຮງຮຽນໃນຟິນແລນບໍ່ມີການຈັດອັນດັບໂຮງຮຽນທີ່ດີທີ່ສຸດ ຫຼື ໂຮງຮຽນທີ່ບໍ່ດີ, ແຕ່ທຸກໂຮງຮຽນມີຄຸນນະພາບທີ່ໃກ້ຄຽງກັນ. ເຊິ່ງມີຄຳເວົ້າຄຳເວົ້າໜຶ່ງທີ່ເຂົາເຈົ້າເວົ້າວ່າ ຖ້າເຮົາຖາມນັກຮຽນໃນປະເທດຟິນແລນວ່າ ໂຮງຮຽນໃດຄືໂຮງຮຽນທີ່ດີທີ່ສຸດ, ເຂົາເຈົ້າຈະບອກວ່າໂຮງຮຽນທີ່ຢູ່ໃກ້ເຮືອນເຂົາເຈົ້າທີ່ສຸດ. ຖ້າເຮົາປຽບທຽບກັບປະເທດອື່ນ, ຫຼາຍປະເທດຍັງຍຶດຕິດກັບລະບົບການທ່ອງຈຳເພື່ອນຳໄປສອບເສັງ ຫຼື ນຳໄປກວດກາຕ່າງໆ ແລະ ການສອບເສັງກໍຍັງເປັນຕົວກຳນົດ ຫຼືວ່າຕົວຕັດສິນວ່າໃຜຄືຄົນເກັ່ງ ຫຼື ໃຜເປັນຄົນບໍ່ເກັ່ງ. ຄູສອນບາງບ່ອນຍັງຖືເບິ່ງວ່າສອນຕາມຕຳລາ ບໍ່ໄດ້ສ້າງແຮງຈູງໃຈໃຫ້ກັບນັກຮຽນນັກສຶກສາ. ນັກຮຽນສ່ວນຫຼາຍຮຽນເພື່ອໄປສອບເສັງ, ບໍ່ໄດ້ຮຽນເພື່ອໄປໃຊ້ໃນຊີວິດຈິງ. ຄຳຖາມສຳຄັນຄື ເຮົາກຳລັງສ້າງນັກຮຽນທີ່ຮູ້ທຸກຂໍ້ໃນຂໍ້ສອບ ຫຼື ເຮົາກຳລັງສ້າງຜູ້ໃຫຍ່ໃນອະນາຄົດທີ່ພ້ອມຈະແກ້ໄຂບັນຫາໃນໂລກແຫ່ງຄວາມເປັນຈິງ? ຟິນແລນບໍ່ໄດ້ເລີ່ມຕົ້ນຈາກຈຸດທີ່ສູງທີ່ສຸດ. ຖ້າເຮົາຍ້ອນກັບໄປໃນອະດີດປີ 1970 ປະເທດຟິນແລນເປັນປະເທດທີ່ມີລະບົບການສຶກສາທີ່ທຳມະດາຫຼາຍ, ແຕ່ລັດຖະບານໄດ້ເລີ່ມປະຕິຮູບຄັ້ງໃຫຍ່ ໂດຍເບິ່ງວ່າການສຶກສາຄືຫົວໃຈຂອງອະນາຄົດ. ໂດຍໃຊ້ເວລາຫຼາຍກວ່າ 30 ປີໃນການພັດທະນາຢ່າງຕໍ່ເນື່ອງ, ບໍ່ແມ່ນພຽງແຕ່ການປ່ຽນແປງປີດຽວແລ້ວຫວັງຜົນ. ການສຶກສາບໍ່ແມ່ນເລື່ອງຂອງການສັ່ງປ່ຽນ, ແຕ່ມັນຄືເລື່ອງຂອງການລົງມືເຮັດແທ້ ແລະ ເຮັດຢ່າງຕໍ່ເນື່ອງ. ຄຸນນະພາບຂອງການສຶກສາບໍ່ໄດ້ວັດຜົນຈາກຄະແນນສອບ, ແຕ່ວັດຜົນຈາກຄົນທີ່ມັນສ້າງຂຶ້ນມາ. Insight Style ມັນ ໄວ້ພົບກັນໃໝ່ EP ໜ້າ ກັບຂ້ອຍ ມັນ ສິງຕະໂກຣກ. ສະບາຍດີ.